ສະບາຍດີ ມື້ນີ້ອາຈານພາລີກໍຈະມາສອນເລກ ປ.5 ເນາະ ໜ້າ 144 ເນາະ ການນຳໃຊ້ຮູບຫຍໍ້. ເຮົາມາຮຽນບົດທີ່ແລ້ວ ຮູບຫຍໍ້ ຮູບຂະຫຍາຍຫັ້ນເນາະ ບາດນີ້ເຮົາມານຳໃຊ້ເບິ່ງເນາະ. ເຮົາມາເບິ່ງຮູບຢູ່ເບື້ອງຂວານີ້ນະ ຄວາມຍາວຕົວຈິງຂອງ AB AB ນີ້ແມ່ນ 300 ແມັດ. ຄວາມຍາວຕົວຈິງຂອງມັນແມ່ນ 300 ແມັດເນາະ ໂດຍຫຍໍ້ເປັນ 3 ຊັງຕີ. ສົມມຸດວ່າແທກແຕ່ນີ້ຫານີ້ 3 ຊັງຕີເນາະ. ມາຊອກຫາໄລຍະທາງ ແລະ ໄລຍະຫ່າງຕົວຈິງຈາກໂຮງຮຽນໄປຫາເຮືອນຂອງນາງເມສາ. ສົມມຸດຈຸດ A ນີ້ແມ່ນໂຮງຮຽນເນາະ, ຈຸດ C ນີ້ແມ່ນເຮືອນຂອງນາງເມສາ. ແລະ ອັນນີ້ແມ່ນທາງເນາະ, ເຮົາຈະໄປຕາມເສັ້ນທາງ BC CB ນີ້ ໄປຕາມເສັ້ນທາງ CB ແລ້ວກໍໄປຕາມເສັ້ນທາງ BA ຈຶ່ງໄປຮອດໂຮງຮຽນເນາະ. ອັນນີ້ລະແມ່ນເຮືອນປະຊາຊົນຢູ່ແຖວນີ້ເນາະ. ອັນນີ້ເພິ່ນວ່າ ເອີ້ນວ່າແມ່ນໄລຍະຫ່າງ, ໄລຍະຫ່າງເຮົານີ້ ເຮົາເບິ່ງຕາມອາກາດເນາະ, ແຕ່ຈຸດ A ຫາຈຸດ C ນີ້ນະ, ແຕ່ໂຮງຮຽນຫາເຮືອນນີ້ແມ່ນໄລຍະຫ່າງ, ເພິ່ນເອີ້ນໄລຍະຫ່າງເນາະ. ອັນນີ້ແມ່ນໄລຍະທາງ, ທາງເດ້ ເຮົາຕ້ອງໄປຕາມທາງເນາະ, ເຮົາຊິລັດຊື່ໄປບໍ່ໄດ້ ມັນບໍ່ມີທາງເນາະ. ອັນນີ້ແມ່ນທາງເດ້, ອັນນີ້ໄລຍະທາງກໍຕ້ອງແມ່ນເອົາຕົວນີ້ມາບວກຕົວນີ້ເນາະ, ໄປຊອກໄລຍະທາງເນາະ. ໄປຊອກ BC ບວກໃສ່ BA ເປັນ ອັນ ໄລຍະທາງ, ຄຳວ່າໄລຍະຫ່າງແມ່ນຕົວນີ້ເນາະ. ຈາກຮູບແຕ້ມທີ່ວ່າເພິ່ນໃຫ້ມາເນາະ AB ນີ້ແມ່ນ 3 ຊັງຕີ, BC ນີ້ແມ່ນ 4 ຊັງຕີ, ໄລຍະຫ່າງແຕ່ A ຫາ C ແມ່ນ 5 ຊັງຕີເນາະ. ອັນນີ້ແມ່ນໄລຍະທີ່ວ່າຢູ່ໃນຮູບແຕ້ມ. ບາດນີ້ພໍໄປຊອກໄລຍະຕົວຈິງ ບາດນີ້ໄລຍະທາງ ແລະ ໄລຍະຫ່າງຕົວຈິງ ຈາກເຮືອນນາງເມສາໄປຫາໂຮງຮຽນ ຫຼືວ່າໂຮງຮຽນມາຫາເຮືອນນາງເມສາເນາະ. ສູດມາດຕາສ່ວນນີ້ນະ, ມາດຕາສ່ວນນີ້ນະ ເຄີຍໄດ້ຮຽນມາແລ້ວເນາະ. ມາດຕາສ່ວນເທົ່າໄລຍະຫ່າງໃນຮູບແຕ້ມ ສ່ວນໄລຍະຫ່າງຕົວຈິງ. ເພິ່ນເອີ້ນວ່າມາດຕາສ່ວນເນາະ, ຢູ່ຕາມແຜນທີ່ຕ່າງໆ ມັນຈະມີມາດຕາສ່ວນ. ເພິ່ນແຕ້ມດ້ວຍມາດຕາສ່ວນເທົ່າໃດ ເພິ່ນຈະຂຽນໃສ່ເນາະ ຢູ່ແຜນທີ່ຕ່າງໆເນາະ. ສົມມຸດໄລຍະຫ່າງໃນຮູບແຕ້ມນີ້ໝາຍດ້ວຍ L ນ້ອຍເນາະ, ໄລຍະຫ່າງຕົວຈິງໝາຍດ້ວຍ L ໃຫຍ່. ຢູ່ໃນນີ້ ອັນ L ນ້ອຍຫັ້ນນະ ເທົ່າ 3 ຊັງຕີນະ ຢູ່ AB ນີ້ນະ, ແລ້ວກໍ L ໃຫຍ່ນີ້ແມ່ນ 300 ແມັດ. 300 ແມັດ ເຮົາກໍແຕ້ມມາເປັນຊັງຕີເນາະ. ແມັດ ແລ້ວກໍເດຊິຊັງຕີ ຕື່ມສູນອີກສອງຕົວຈະເປັນຊັງຕີນະ. ບາດນີ້ມາດຕາສ່ວນເນາະ ອັນນ່າ ເອົາມາແທນໃນສູດມາດຕາສ່ວນນີ້ L ນ້ອຍສ່ວນ L ໃຫຍ່ນີ້ L ນ້ອຍແທນໃສ່ສ່ວນ L ໃຫຍ່ ຄັດຫົວໜ່ວຍຊັງຕີນຳກັນເນາະ. ຄັນຫົວໜ່ວຍບໍ່ຄືກັນກໍເຮັດບໍ່ໄດ້ນະ, ຕ້ອງແຕ້ມໃຫ້ຫົວໜ່ວຍຄືກັນເນາະ. 3 ຫານ 3 ອັນນີ້ກໍໄດ້ 1 ໄດ້ 1 ກໍໝາຍຄວາມວ່າແມ່ນ 1 ສ່ວນໃຫ້ ອັນນ່າ 10,000 ເນາະ. ອອກມາດຕາສ່ວນນີ້ເທົ່າ 1 ສ່ວນ 10,000. ເອົາສູດຕົວເກົ່ານີ້ແຫຼະມາຄິດໄລ່ເນາະ, ເອົາມາຄິດໄລ່. ບາດນີ້ໄປຊອກຫາ BC ບາດນີ້ໄປຊອກຫາ BC ເຮົາກໍເອົາ ນີ້ ເອົາ L ນ້ອຍສ່ວນ L ໃຫຍ່ເນາະ. L ໃຫຍ່ນີ້ແມ່ນ BC ນີ້ ເຮົາບໍ່ທັນຮູ້ໄລຍະຫ່າງຕົວຈິງວ່າຊະ, ເຮົາບໍ່ທັນຮູ້ເນາະ. ເຮົາຮູ້ແຕ່ໄລຍະຫ່າງໃນຮູບແຕ້ມວ່າຊັ້ນ ມັນ 4. ສົມມຸດ BC ໄລຍະຫ່າງຕົວຈິງນີ້ມັນຈະແມ່ນເທົ່າໃດ? ອັນນ່າ ຜົນຄູນໄຂວ້ຈະເທົ່າກັນເນາະ, BC ມາຄູນໃຫ້ 1 ແລ້ວກໍ 10,000 ນີ້ມາຄູນໃຫ້ 4 ຊັງຕີ. BC ຄູນ 1 ກໍເປັນ BC ເນາະ, ເອົາ 4 ຄູນໃຫ້ 10,000 ນັ້ນ ອອກຢູ່ 40,000 ຊັງຕີແມັດ, ແຕ້ມມາເປັນແມັດກໍອອກ 400 ແມັດ. ໄລຍະຫ່າງ ອັນນ່າ ຕົວຈິງ ໄລຍະຫ່າງ BC ນີ້ນະ. ບາດນີ້ມາຊອກໄລຍະຫ່າງແຕ່ A ຫາ C ບາດນີ້. A ຫາ C ເອົາອັນນ່າ L ນ້ອຍສ່ວນ L ໃຫຍ່ນີ້ແຫຼະ. ຄ້າຍຄືກັນເນາະ ຜົນຄູນໄຂວ້ເທົ່າກັນ AC ຄູນໃຫ້ 10,000 ຄູນໃຫ້ 5 ຊັງຕີແມັດ. ເຮົາກໍໄດ້ແນວນີ້ AC ເທົ່າ ຄູນອອກມາອອກ 50,000 ຊັງຕີແມັດ ແຕ່ວ່າເປັນແມັດ ຍ້າຍມາສອງຕົວເລກກໍຍັງເຫຼືອ 500 ແມັດ. ບາດນີ້ໄລຍະທາງແຕ່ໂຮງຮຽນໄປຫາເຮືອນຂອງນາງເມສາມີເທົ່ານີ້. ໄລຍະທາງແຕ່ ໄລຍະທາງຕົວນີ້ນະ ແມ່ນ AB ບວກ BC ນີ້ເນາະ. ໄລຍະທາງແຕ່ໂຮງຮຽນໄປຫາເຮືອນຂອງນາງເມສາມີເທົ່ານີ້ ເອົາສອງອັນມາບວກເຂົ້າກັນ 700 ແມັດເນາະ 300 ມາບວກໃສ່ 400 ເປັນ 700 ແມັດ. ບາດນີ້ໄລຍະຫ່າງແຕ່ໂຮງຮຽນໄປຫາເຮືອນນາງເມສາ ມັນຈະແມ່ນຕົວໃດ? ໄລຍະຫ່າງກໍແມ່ນຕົວນີ້ນະ. ເບິ່ງຢູ່ໃນອາກາດ ມັນເລັງຊື່ໄປກໍໄມ່ກໍຈະແມ່ນ AC ເລີຍ 500 ແມັດເລີຍ. ບັດນີ້ຄ້າຍຄືກັນ ມາເບິ່ງຂໍ້ສອງເນາະ ຂໍ້ສອງ ຈົ່ງຊອກຫາໄລຍະຫ່າງຕົວຈິງແຕ່ A ຫາ B ໄລຍະຫ່າງຕົວຈິງແຕ່ A ຫາ B ໂດຍໃຊ້ມາດຕາສ່ວນ 1 ສ່ວນ 1000 ເມື່ອກີ້ແມ່ນ 1 ສ່ວນ 10,000 ອັນນີ້ 1 ສ່ວນ 1000 ເນາະ. ສົມມຸດໄລຍະຫ່າງຈາກຮູບແຕ້ມນີ້ນະ AB ນີ້ແມ່ນເທົ່າ 7 ຊັງຕີແມັດນະ. ຕາມເສັ້ນມາດຕາສ່ວນ L ນ້ອຍສ່ວນ L ໃຫຍ່ນີ້ ອັນນ່າ 1 ສ່ວນ 1000 ນີ້ເທົ່າກັບ 7 ຊັງຕີສ່ວນ L ໃຫຍ່ ໄປຊອກ L ໃຫຍ່ຄືກັນ ຜົນຄູນໄຂວ້ L ໃຫຍ່ຄູນ 1 ເທົ່າ 7 ຊັງຕີຄູນ 1000 ອອກຢູ່ 7,000 ຊັງຕີແມັດ ແຕ່ວ່າເປັນແມັດ ຫຍັບມາສອງຕົວເລກກໍອອກ 70 ເນາະ. ໝາຍຄວາມວ່າໄລຍະຫ່າງຕົວຈິງແຕ່ A ຫາ B ຫັ້ນ ມີເທົ່ານີ້ L ໃຫຍ່ນີ້ເທົ່າ 70 ແມັດ. ໃຊ້ສູດຕົວນີ້ເຮົາສາມາດຄິດໄດ້ໄວໆເນາະ.